ເນາະ ກາບທັກທາຍສະບາຍດີໝົດທຸກຄົນ ສະບາຍດີພໍ່ແມ່ພີ່ນ້ອງນະ. ກໍມື້ນີ້ພາທຸກຄົນເຂົ້າປ່າຫາເລາະແນວກິນ ຫຼັງສົງການ ຫຼັງສົງການແລ້ວ ແລ້ວເຮົາກໍກັບມາເຂົ້າປ່າຄືເກົ່າແລ້ວທຸກຄົນ. ມາເອົານ້ຳເຫຼົ້ານ້ຳເບຍອອກ. ມື້ຄືນແລ້ວນີ້ຝົນຕົກ ຍ່າງຕາມປ່າກໍບໍ່ຄ່ອຍນານປານໃດ. ຫຼັງຈາກແລ້ວສົງການກໍສຸຂະພາບກໍອ່ອນເພຍໄປແລ້ວທຸກຄົນ. ກິນແຕ່ເຫຼົ້າແຕ່ເບຍ ບໍ່ໄດ້ພັກເນາະ. ແລ້ວມື້ນີ້ມີໂອກາດພາທຸກຄົນມາເລາະຕອນແລງໆ ຫາຢູ່ຫາກິນນີ້ແຫຼະ. ເຮົາຊິໄປເບິ່ງໝາກໄຮທີ່ເຮົາເຫັນກ່ອນສົງການພຸ້ນແຫຼະທຸກຄົນ. ແລ້ວເຮົາໄປເຫັນມັນແລ້ວມັນໃກ້ຊິສຸກແລ້ວ. ແລ້ວບັດນີ້ເຮົາກໍພັກຫຼິ້ນສົງການເນາະ ບໍ່ມີເວລາມາເບິ່ງ. ບັດນີ້ຫຼັງແລ້ວສົງການເຮົາກໍມາເບິ່ງວ່າມັນຊິໝົດບໍ່ ຍັງບໍ່. ຄັນຍັງກໍໜ້າຈະພາກັນເຝົ້າຈອບຍິງນົກຢູ່ທາງນັ້ນແຫຼະເນາະ. ດຽວນີ້ເຮົາກໍມາຕາມຫ້ວຍ. ໄປ ແນວໃດກໍຕິດຕາມເບິ່ງວ່າຊິໝານບໍ່. ເຮົາກໍຂຶ້ນມາຮອດສັນລະ. ດຽວເຮົາຊິພາກັນມາຫາກົກໝາກ ເບິ່ງວ່າຍັງຊິມີບໍ່. ແຕ່ສຽງນົກຄືບໍ່ມີ. ໝາກໝົດແລ້ວບໍ່ເນາະ ເພາະວ່າເຮົາມາກ່ອນປີໃໝ່ ມັນໃກ້ຊິສຸກລະ ເຫຼືອງໆໄວ້. ນີ້ສຽງນົກ. ເຮົາມາຮອດແລ້ວ ຍັງບໍ່ໝົດເທື່ອທຸກຄົນ. ຄິດວ່າຊິໝົດລະ. ນີ້ ເຫຼືອງໆໄວ້ນີ້ ນີ້ ມັນສຸກມັນຊິແດງນີ້ ແຕ່ອັນນີ້ມັນຍັງເຫຼືອງຢູ່. ຄິດວ່າອາທິດໜຶ່ງແລ້ວປີໃໝ່ມັນຊິໝົດຊັ້ນດອກ. ຍັງບໍ່ໝົດເທື່ອ. ແຕ່ວ່ານົກບໍ່ເຫັນເຂົ້າ. ຫຼືວ່າຍັງບໍ່ທັນສຸກດີບໍ? ຍັງບໍ່ຫຼົ່ນ. ໂອ້ ຍັງບໍ່ສຸກດີເທື່ອທຸກຄົນ. ຄິດວ່າແລ້ວປີໃໝ່ມາແລ້ວຊິໝົດແລ້ວເນາະ ເພາະວ່າກ່ອນຊິຮອດສົງການປີໃໝ່ນັ້ນ ມັນກໍເຫຼືອງແລ້ວເດ້. ນີ້ໝາກມັນ ອັນນີ້ມັນນົກກິນບໍ່? ນີ້ ນີ້ມັນສຸກມັນຊິແດງເລີຍ. ນີ້ ນີ້ ມັນຈະເປັນຈັ່ງນີ້ ແຕ່ນີ້ຍັງບໍ່ທັນສຸກຫຼາຍເທື່ອທຸກຄົນ. ໄປ ເຮົາຊິເຝົ້າຖ້າຍິງນົກເບິ່ງ. ຫຼົ່ນຢູ່. ມີໂຕຫຍັງກັດ ແມງກະເລັນ ແມງກະເລັນກັບນົກອະ. ນີ້ ເອົາ ຍັງມີໂອກາດໄດ້ມາເຝົ້າຢູ່ທຸກຄົນ. ຄິດວ່າຫຼັງປີໃໝ່ມາແລ້ວຊິໝົດແລ້ວ ແຕ່ກໍຍັງບໍ່ໝົດເທື່ອ. ໄປຕິດຕາມເບິ່ງນຳກັນ. ເຮົາເຝົ້າຢູ່ບ່ອນນີ້ ບ່ອນເຝົ້າເຮົາ ຊຸດນັ້ນເຮົາມາກ່ອນປີໃໝ່. ໝາກມັນຢູ່ເທິງ. ນີ້ມັນບໍ່ມີໃບນີ້. ເອົ້າ ຈັ່ງໃດກໍຕິດຕາມເບິ່ງ. ເຮົາຊິແປງຮ່າງອີກແມ່ນກັນ ແປງບ່ອນເຝົ້າອີກກ່ອນ. ເນາະ. ຖືວ່າເຮົາກໍແປງຮ່າງຮຽບຮ້ອຍແລ້ວ. ແຕ່ວ່ານີ້ເຮົາມາຮອດມັນຢາກແລ້ງແລ້ວ. ຕິດຕາມເບິ່ງນຳກັນທຸກຄົນ ວ່າຊິໄດ້ຍິງນົກບໍ່ ຫຼືວ່າຈະໄດ້ຍິງແມງກະເລັນເນາະ ຫຼືວ່າຈະບໍ່ມີແຕ້ມຫຍັງເລີຍ. ເຮົາຍິງໄປຕົກຕົວໜຶ່ງລະ. ເຮົາຍິງມັນຢູ່ທາງນີ້ເນາະ ແຕ່ມັນບໍ່ຕາຍດີ ມັນບິນໄປແລ້ວ ໄປຈັບຢູ່ຫັ້ນ ແລ້ວມັນຈຶ່ງຕົກລົງ. ໄປ ດຽວເຮົາໄປເກັບເບິ່ງ ຈະເຫັນບໍ່? ຍິນສຽງຕົກລົງ. ເປັນນົກຈາດທຸກຄົນ ນົກຈາດ. ມັນມານຳກັນສອງໂຕ. ໂອ້ ນີ້ ຖືກແລ້ວມັນບໍ່ຕາຍດີ ມັນບິນມາພີ້ກ່ອນຈຶ່ງຕົກ. ເຂົ້າເອິກດີດັກເດ້ທຸກຄົນ. ເອົາ ມາລະໜຶ່ງແຕ້ມ. ໝາກມັນຍັງບໍ່ທັນແດງຫຼາຍທຸກຄົນ. ຄິດວ່າອາທິດໜຶ່ງຊິແດງໝົດລະ ຊິຫຼົ່ນໝົດລະ. ບັດມາເບິ່ງຍັງບໍ່ແດງເທື່ອ. ເຮົາຍິງສອງບາດ ຕົກໂຕໜຶ່ງ ໂຕໜຶ່ງມັນຄືຊິຖືກປີກມັນ ມັນບິນໄປໄຕພຸ້ນ ຫຼືວ່າດາດນະ ບໍ່ຕາຍດີ ຕົກຫັ້ນ. ເບິ່ງເຮົາໄປເກັບ ໄດ້ຍິນສຽງນົກປິວໆ ປິວໆ ມາຢູ່ເນາະ. ດຽວຄັນນົກບໍ່ເຂົ້າແລ້ວ ດຽວເຮົາໄປເກັບ. ເຮົາຍິງຕົກມາແຖວນີ້ ໂອ້ ນົກ ແຈັບໆໆ. ແຕ້ມສອງ ນີ້ໝາກອັນເຮົາວ່າ ມັນເປັນເດືອໄປນີ້. ໃນມັນເປັນຈັ່ງ ຮອກຈັກເຂົ້າບໍ່ເຂົ້າ ມັນເປັນປ່າຮ້າງນັ້ນນີ້ນະ. ຮອກນີ້ໂອກາດຊິເຂົ້ານີ້ຍາກເລີຍ ມັນບໍ່ມີຮອກມາ. ໄປຕິດຕາມເບິ່ງນຳກັນອີກວ່າຊິໄດ້ອີກຈັກແຕ້ມ. ເຮົາຍິງນົກຂຽວໄປອີກໂຕໜຶ່ງ ຕົກມໍຊີ້ແຫຼະ ກິ່ງມໍນີ້ ຕົກໝ່ອງນີ້ ເຫັນມັນຕົກຢູ່ ເອົາ ແຕ້ມທີສາມຂອງເຮົາ. ແຕ້ມທີສາມຂອງເຮົາ ນົກຂຽວ. ເມື່ອກີ້ມັນເຂົ້າມາກ່ອນໜ້າອີກໂຕໜຶ່ງ ແຕ່ເຮົາບໍ່ໄດ້ຍິງ ມັນບັງເດ້. ມັນເຂົ້າມາ ມັນບັງໃບອັນນີ້ ບໍ່ໄດ້ຍິງຊ້ຳ. ໂຕນີ້ມັນເຂົ້າເທິງພຸ້ນ ເຂົ້າບ່ອນຫ່າງໆ ຍິງສະບາຍຢູ່. ອັນໂຕກ່ອນໜ້າມັນເຂົ້າມາບ່ອນມັນບັງຈັ່ງນີ້ ບໍ່ເຫັນ. ເອົາ ຕິດຕາມເບິ່ງນຳກັນອີກ. ເຮົາກໍຈັດໄປອີກໜຶ່ງແຕ້ມ ມັນບິນມາກົກຫາງເທິງຫົວທຸກຄົນ. ຕົກຫັ້ນຊື່ໆ. ນີ້ ຕົກຢູ່ມໍຊີ້ ດຽວເຮົາຈຶ່ງໄປເກັບບາດດຽວ ເພາະວ່າມັນຍັງມີນົກຮ້ອງຈັດຈິດຈັດຈິດໃນນີ້ເນາະ. ໄປ ນົກບໍ່ເຂົ້າລະ. ເຮົາຈະໄປເກັບນົກອັນໂຕອັນຍິງຕົກມໍນີ້ ດຽວເຮົາຍິງຕົກອີກສອງໂຕ ຈັກຊິຊອກເຫັນບໍ່ເນາະ ຫຼືບໍ່ເຫັນເນາະ. ໄປ ໄປເກັບນຳກັນ. ນີ້ ອັນໂຕຢູ່ໄກນີ້ເຫັນລະ. ມັນຈະເປັນສີດຽວກັບໃບໄມ້ອັນນີ້. ແລ້ວຍັງອີກໂຕໜຶ່ງ. ໂຕໜຶ່ງເຫັນຕົກມາແຖວໃຕ້ນີ້. ເບິ່ງມັນເປັນສີຈັ່ງນີ້ ຄັນມັນຕົກລົງໃບໄມ້ລະຊອກຍາກເລີຍລະ. ບໍ່ເຫັນທຸກຄົນ ເຫັນແຕ່ສອງໂຕນີ້. ດຽວເຮົາຈຶ່ງໄປຊອກອີກບາດໜຶ່ງ ເຮົາຊິກັບຈຶ່ງໄປຊອກຕື່ມ. ເອົ້າ ຖືວ່າມັນກໍແລ້ງລະ ນົກກໍບໍ່ເຂົ້າລະ ຮອກຄືຈະບໍ່ເຂົ້າລະທຸກຄົນ ເພາະວ່າມັນເປັນປ່ານະນີ້ ມັນປ່າແປນນີ້ທຸກຄົນ ນີ້ ມັນເປັນປ່າແປນຢູ່ນີ້ ໝາກເຮົາຢູ່ນີ້ ອ້ອມຂ້າງມັນລະເປັນປ່າແປນ ປ່າຫ່າງອັນນີ້ທຸກຄົນ ຮອກຄືຈະບໍ່ເຂົ້າແຫຼະ ມີແຕ່ມາຍິງນົກ. ໄປ ດຽວເຮົາຊິໄປຊອກເບິ່ງນົກໂຕນັ້ນເບິ່ງວ່າຊິເຫັນບໍ່ ຄັນບໍ່ເຫັນເຮົາກໍຊິພາກັນກັບລະ. ມັນ ສີຂອງນົກເປັນສີຄືໃບໄມ້ບາດນີ້ ມັນຕົກມາແລ້ວເຮົາຊອກບໍ່ເຫັນ. ໄປເບິ່ງ ດຽວຈະເຫັນບໍ່ບາດນີ້ ໄປຊອກນຳກັນ. ມາເບິ່ງບ່ອນມັນຕົກອີກເທື່ອໜຶ່ງ ມັນກໍຕົກລົງນີ້ ຊື່ລົງນີ້ ໄດ້ຍິນສຽງຄາລົງນີ້ ຊອກຊະບໍ່ເຫັນ. ໂອ້ ຄືຈະບໍ່ເຫັນແລ້ວທຸກຄົນ ມັນເປັນສີຄືໃບໄມ້ໄປ ຊອກບໍ່ເຫັນ. ໄປ ຊັ້ນເຮົາຊິພາກັນກັບຊະ. ຄັນວ່າມັນມີຮອກນີ້ ຊ່ຳນີ້ຮອກກໍມາຢູ່ ແຕ່ມັນບໍ່ມີຮອກ ມັນເປັນປ່າແບບນີ້ ມັນເປັນຕົ້ນໄມ້ຫ່າງກັນແບບນີ້ ມັນກໍເລີຍໜ້າຈະບໍ່ມີຮອກແຫຼະ. ເບິ່ງແຕ້ມຂອງເຮົາບັດນີ້ ແຕ້ມຂອງເຮົາກໍພໍມີແຕ້ມເດ້ ບໍ່ເຫັນໂຕໜຶ່ງ. ໄດ້ນົກສີ່ຫ້າໂຕ. ເອົ້າ ນີ້ຖືວ່າແຕ້ມຂອງເຮົາ ການຫາຢູ່ຫາກິນເຮົາມື້ນີ້ ຫຼັງປີໃໝ່ ຫຼັງສົງການ ມາເອົານ້ຳເບຍອອກ ມາເອົານ້ຳເຫຼົ້ານ້ຳເບຍອອກ ນີ້ ສອງ ສີ່ ຫ້າແຕ້ມ ພໍໄດ້ປີ້ງຢູ່. ຫຼັງຈາກສົງການເຮົາເຂົ້າປ່າກໍບໍ່ໝານ. ເອົາ ຊັ້ນຖືວ່າການຫາຢູ່ຫາກິນເຮົາມື້ນີ້ກໍພໍມີແຕ້ມ ແລະ ທ້າຍນີ້ກໍຂໍຂອບໃຈຜູ້ທີ່ເຂົ້າມາຮັບຊົມເນາະ ແລະ ຜູ້ທີ່ເຂົ້າມາຕິດຕາມ ແລະ ວິດີໂອນີ້ກໍຈະໄດ້ປະສ່ຳນີ້ແຫຼະ ພໍ້ກັນວິດີໂອໜ້າເນາະ. ເອົາ ຂໍຂອບໃຈ.